ອ້າວ ໄປດີລຸງ ຂອບໃຈກ່ອນ ໄປດີລຸງອະ ຂອບໃຈກ່ອນ ຂອບໃຈລຸງອະ ຂອບໃຈກ່ອນ ຈັ່ງຢາກ ຂອບໃຈລຸງ ຂອບໃຈ ຂອບໃຈ ບາຍດີເລີຍລຸງອະ ບາຍດີ ບາຍດີ ຫຍັງກໍຢ່າ ລະກິນລະອີ່ມລະຢ່າປ່ອຍລົມໃຫ້ຂ້ອຍ ແຄ່ນັ້ນກໍພໍ. ອັນນີ້ເບີໂທອາເຈືອງ ເບີ ຂຽນຊື່ນຳ. ໂອ້ ເດັກທ້າຍ 115 ເນາະ. ໂດຍ. ພີ່ນ້ອງເນາະ ມາຈອບເບິ່ງພໍ່ຫຼັກນ້ອຍອີກຄືເກົ່າກ່ອນເນາະ. ເປັນເວລາບ່າຍ 3 ໂມງ ເກືອບ 4 ໂມງແລງແລ້ວລະພີ່ນ້ອງເນາະ. ມື້ເຊົ້ານີ້ເຮົາກໍເຂົ້າໄປຫາທາງນ້ອງສຸທິດາເນາະ ຢູ່ຕົງຂ້າມນີ້ແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກໍ ໂອ້ຍເນາະ ເອົາເວົ້າຈາສະຫຼາດເນາະພີ່ນ້ອງເນາະ. ດຽວຊິເຂົ້າໄປຢ້ຽມຢາມທາງນ້ອງເພິ່ນອີກຢູ່ເນາະພີ່ນ້ອງເນາະ. ທາງນ້ອງສຸທິດາຢູ່ກັບພໍ່ສອງຄົນເນາະ ພໍ່ກໍຍັງບໍ່ທັນໄດ້ເຫັນນຳກັນຈັກເທື່ອດອກພີ່ນ້ອງເອີຍ ແຕ່ວ່າລາວວ່າພໍ່ນັ້ນເຖົ້າ ຜົມກໍຫງອກແລ້ວວ່າຊັ້ນເນາະພີ່ນ້ອງເນາະ. ເອົາ ມາເບິ່ງທາງນີ້ຕໍ່ອີກກ່ອນ ພາກັນເຮັດຫຍັງຢູ່ເນາະ? ໂດ ຟ້າຝົນຕົກພີ່ນ້ອງເອີຍ. ຫາກະອັນນີ້ແຫຼະ ໂອ້ ຕັດເລັບບໍ່ນະ? ຍິ້ມເວີຍ. ເອົາ ຫັນໜ້າມາພີ້ກ່ອນກໍໄດ້ ນ້ອງຮະ ພີ້ໆ ມຸມນີ້ກໍໄດ້. ໂອ້ ນອນເນາະ ຄົນນ້ອຍນະ. ຈະລຶກໃຫ້ລຸງເກັບບໍ່? ຢ່າກວນນະເຮີ້ຍ ຄົນຍັງເມື່ອຍຢູ່ນີ້. ຫາກະມາແຕ່ວຽກອັນຍໍເສົາກີ້ນີ້. ອັນນີ້ໄມ້ກ່ອນ. ນີ້ ຢ່າວ່າແມ່ນຫຍັງນີ້. ອ້າວ ໄປດີລຸງ ຂອບໃຈກ່ອນ ໄປດີລຸງອະ ຂອບໃຈກ່ອນ ຂອບໃຈລຸງອະ ຂອບໃຈກ່ອນ ຈັ່ງຢາກ ຂອບໃຈລຸງ ຂອບໃຈ ຂອບໃຈ. ເອົາ ພີ່ນ້ອງເດີເນາະ ກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ມາຢ້ຽມມາຢາມ ມື້ເຊົ້ານີ້ກໍບໍ່ໄດ້ເຂົ້າມາພີ່ນ້ອງ ເຂົ້າໄປຫາທາງນ້ອງສຸທິດາ ແລ້ວກໍມາພົບມາເຈີກັນ ເກືອບ 4 ໂມງແລງເນາະ. ຕອນນີ້ກໍພໍດີ ນີ້ພີ່ນ້ອງ ຍັງເຫື່ອໄຫຼຂະຍ້ອຍຢູ່ ໄປຍໍເສົາອັນນ່າ ເພື່ອຈະກະກຽມອັນນ່າ ເຮັດຫ້ອງຄົວໃຫ້ທາງນ້ອງອອນສຳລອງ ທີ່ເຮົາພູດຄຸຍແຈ້ງນຳກັນຮອບກ່ອນໜ້າແຫຼະພີ່ນ້ອງເນາະ. ກັບນ້ອງສອນ ດຶງເສົາອອກມາ ປາດໂທ້ ເຄຍສະຖານທີ່ ເຫື່ອໄຫຼຂະຍ້ອຍກິນ. ຫຼັງຈາກນັ້ນກໍເອົາມາພີ້ກ່ອນບາດນີ້ເນາະ ແລ້ວຈັ່ງວ່າກັນ. ອັນນັ້ນກໍພີ່ນ້ອງເຮັດມື້ເລັກມື້ນ້ອຍ ຄ່ອຍຕາມຫັ້ນແຫຼະ ເພາະວ່າຕ່າງຄົນກໍຕ່າງມີວຽກ ທາງນ້ອງສອນກໍລາວກໍມີວຽກແດ່ເນາະ. ບໍ່ເລັ່ງນະພີ່ນ້ອງເອີຍ. ເປັນຈັ່ງໃດ ແຊບຢູ່ບໍ່? ມາກິນແດ່ ລ້າງຢູ່ບໍ່ມືນະ? ເອົາຄືນເນາະ. ໂດຍ. ທາງນີ້ກໍບໍ່ຫຍັງພີ່ນ້ອງເອີຍ ນອນເຊີຍທາງນີ້ເນາະ. ໂອ້ ແຕ່ວ່າຜູ້ນ້ອຍນີ້ບັດໜ້າຈະຄືອາເຈືອງເດ້. ໂດຍ. ເນາະ ເຈົ້າວ່າບໍ່? ໂດຍ ແບບນັ້ນ. ໜ້າໄປຄືພໍ່ແລ້ວ ອັນນີ້ພີ່ນ້ອງ ໜ້າມ້າງແລ້ວນີ້ ບໍ່ງ່າຍໆເດີນີ້. ແຕ່ຜູ້ນີ້ນີ້ຢາກຄືແມ່. ໂດຍ. ອັນນີ້ຢາກຄືແມ່ ຢາກຄືນ້ອງຮັງ ແຕ່ວ່າຜູ້ນີ້ນີ້ ເບິ່ງແລ້ວກໍຄືໂດດ ເບິ່ງຂອບຕາລາວນະເນາະ. ໂດຍ. ເວລາຈຶ້ງຕາຈຶ້ງຫຍັງແບບຊີ້ນະພີ່ນ້ອງ ແບບຄືກັນເລີຍກັບອາເຈືອງເນາະ. ໃຫ້ແມ່ກິນນຳກວ່າ ຂໍຢູ່ຫັ້ນ ນ້ອງຮັງຂໍກິນນຳລາວຢູ່. ຂໍກິນນະ. ໂອ້ ບໍ່ຂີ້ຖີ່ເນາະດຽວນີ້. ໂອ້. ແຊບບໍ່? ຄ່ອຍກິນແດ່ນີ້ ມັນຊິແຄ້ນນະຫາ ບໍ່ມີນ້ຳຊ້ຳ. ເອົາ ກິນຈັກໜ້ອຍ ດຽວນ້ອງໃຫຍ່ຈັກໜ້ອຍນີ້ ພໍແຮງແລ້ວ ຕີກັນລະບາດ ຍາດກັນ. ໂອ້ ພໍແຮງແລ້ວພີ່ນ້ອງເອີຍ ເນາະ. ເອົາ ອາເຈືອງຄືເກົ່າບໍ່? ໂດຍ. ຍັງບໍ່ແລ້ວບໍ່ຊັ້ນເນາະ? ແລ້ວທາງອັນນັ້ນ ອາກີ ຫຍ້າມັນ. ຮະ? ທາງຫຍ້າມັນ. ອໍ ທາງຫຍ້າມັນຕໍ່ລຸ່ມພີ້ບໍ່? ອໍ ອັນນັ້ນຫຍ້າເຂົ້ານັ້ນແລ້ວຮຽບຮ້ອຍແລ້ວເນາະ? ໂດຍ. ມື້ນີ້ກໍລຸຍຫຍ້າມັນຕໍ່. ໂດຍ. ໂອ້ ມັນກໍງາມເດ້ຕອນນັ້ນກໍເນາະ. ງາມ ແຕ່ມັນຫົກອັນນັ້ນ. ແຕ່ວ່າຫຍ້າຫັ້ນແຫຼະເນາະ. ໂດຍ ຫຍ້າ. ວ່າເຮົາຄຸມຫຍ້າ ເຮົາດູແລນີ້ກໍຊິໄດ້ຢູ່ດອກພີ່ນ້ອງເອີຍ. ເອົາ ດີແລ້ວເນາະ ຊ່ອຍ ລາວກໍເປັນ ຖ້າບໍ່ເຮັດກໍຈັກຊິເຮັດຫຍັງພີ່ນ້ອງເອີຍ. ນີ້ລະ ກິນເດີ ກິນແລ້ວຈະໄປຖິ້ມໄດ໋ ກິນແລ້ວກໍເກັບໄວ້ກິນອີກ. ຂົນຕາໄປຊັ້ນຄືມາຍາວແທ້ເນາະ. ຕາຍາວພະລັກ. ປໍ ພີ່ນ້ອງເອີຍ. ຄືນາງເອິງ ຄືເທົ່າກັນ ເທົ່າຊິນຕຶງ. ສ່ຳກັນເລີຍລະ. ນີ້ ຄັນຕາ ຂົນຕາຍາວ ພີ່ນ້ອງ ແບບຄືຜູ້ຍິງເລີຍ ແຕ່ຜູ້ຍິງຍັງບໍ່ຍາວປານນີ້. ໂດຍ. ຍາວຄື ຂົນຕາຍາວໄດ້ແມ່ບໍ່ຈັກບໍ່? ທາງອາເຈືອງກໍພໍໆກັນບໍ່? ໂດຍ ລາວຍາວນັ້ນ ໄດ້ແນວໃຜເນາະ. ໂດຍ. ຂົນຕາຍາວໄດ໋ພີ່ນ້ອງເອີຍ. ໃຜມາຫຼິ້ນກິນນີ້ນະ ຄືວ່າເຕັມປຶ້ງຢູ່? ລູກນ້າບ່າວ. ລູກນ້າບ່າວ. ໂດຍ. ຫຼິ້ນນຳພະລັກ. ອັນນີ້ ນັ້ນແຫຼະ ເພາະເພິ່ນຢາກມາໄປຫຼິ້ນນຳມື້ວານນີ້ ຊຸມນີ້ບໍ່? ໂດຍ. ເອົ້າ ຫຼິ້ນແລ້ວບາດນີ້ ວ່າຊິໃຫ້ນ້ອງບໍ່ຫະ? ເກັບເອົາເທີດານ. ແຄ່ຢູ່ມັນເປັນຂະໜົມແບບວ່າປະເພດບໍ່ໜຽວ ມັນຄືມັນໜຽວແທ້ນີ້ ພໍແຮງແລ້ວພີ່ນ້ອງ. ຍັງບໍ່ທັນໄດ້ໜຶ້ງເຂົ້າ ພະລັກບໍ່ນອນ ແມ່ສາວບໍ່ນອນ. ນີ້ກໍອັນນັ້ນແຫຼະເນາະ ເຈົ້າມາແລ້ວບໍ່ສະເຂົ້າ? ມາແລ້ວ. ມາແລ້ວບໍ່ ຫຼືວ່າອຸ່ນເຂົ້າ? ໂດຍ. ອັນນີ້ກໍຕື່ນນອນ ມືນຕາມາເມົາຢູ່ ທາງນີ້ກໍຫຼິ້ນ ເຮັດຫຍັງຫະ? ແພງນ້ອງຢູ່ ແພງນ້ອງຢູ່ຫະ ມາ ແພງນ້ອງ ພຸ້ນໆ ຫອມແກ້ມນ້ອງຢູ່ຫະ. ນີ້ໆ ຫອມແກ້ມນີ້. ຫອມນັ້ນນີ້ ຫອມນັ້ນ ຫອມນີ້. ຫອມ. ກິນອີ່ມແລ້ວມີຄວາມສຸກເນາະ. ໂອ້ ບາຍດີເລີຍລຸງ ບາຍດີ ບາຍດີ. ຫຍັງກໍຢ່າ ລະກິນແລ້ວອີ່ມແລ້ວຢ່າປ່ອຍລົມໃຫ້ຂ້ອຍ ແຄ່ນັ້ນກໍພໍ. ຝົນມາອີກແລ້ວນີ້ເນາະ. ໂດຍ. ຝົນຕົກລິນເບິດມື້ແລ້ວມື້ນີ້ພີ່ນ້ອງເອີຍ. ໂອ້ ຍັງ ນັ່ງໄປນັ່ງມາ ເວົ້າໄປເວົ້າມາກໍຢາກເຂົ້າໄດ້ເດ້ບາດນີ້. ໄປຍໍອັນນັ້ນຄືບໍ່ໄດ້ ບໍ່ກີ່ເສົາເອງຢູ່ເຮືອນທາງນ້ອງອອນກິນນີ້ ທາງທ້ອງຄຸບເລີຍບາດນີ້. ຫຶ ພຸ້ນ ແພງນ້ອງອີກແລ້ວຫະ ເຮັດເອົາ. ອອນຊອນເດ້. ປຶບ ລະພາກອີກ ເຮັດສຽງອີກ ໂອ້ຍ. ພໍດີບໍ່ ສົ້ງເສື້ອ ບໍ່ໄດ້ໃຫຍ່ບໍ່ ແຕ່ວ່າຢາກໃຫຍ່ຢູ່ໜ້ອຍໜຶ່ງເນາະ. ໂດຍ. ເອົາ ດຽວຍືດຈັກໜ້ອຍນີ້ພໍດີອີກ. ພໍດີ ພໍດີເຜື່ອໃຫຍ່ໄວ້ເລີຍ ເສື້ອ. ໂດຍ. ເສື້ອຜ້ານີ້ ໂອ້ ຫຼາຍພີ່ນ້ອງເອີຍ. ບໍ່ໄດ້ໃສ່ດອກ ໃສ່ແລ້ວກໍຊັກພັບໄວ້. ອີ່ມແລ້ວເບິ່ງນີ້ເນາະ. ໂດຍ ອີ່ມ. ເອົາເກັບໄວ້ໃຫ້ລາວ ເອົາພັບໄວ້ ຈັກໜ້ອຍຊິໄປຫຼິ້ນອີກ. ຈັບ ຈັບຂະໜົມ ເອົາ ຈັບເອົາ. ຮຶບ ຄືເບົາແທ້ນີ້ບໍ່? ກິນເຂົ້າເກັ່ງຢູ່ບໍ່ນີ້? ຮະ? ກິນເຂົ້າ. ຢືນຢູ່. ໂອ້ຍ ຫົວ ເບົາແທ້. ຊິປ້ອນຂ້ອຍບໍ່? ບໍ່ເອົາ ຈະກິນໂລດ. ໂລດ ບໍ່ຢາກກິນຂີ້ປາກ. ປະມານ 10 ປາຍນະ ໄອ້ເນາະ ນ້ຳໜັກນີ້. ນີ້ ຮຶບ ຮຶບ ຕັດແລ້ວເລັບນະ ໃຊ້ເລັບນະ ແປ ນີ້ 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 ງາມ ງາມ ນີ້ ເລັບງາມ. ເອົາ ບາດນີ້ອັນ ຊິໄປໜຶ້ງເຂົ້ານີ້ກໍແມ່ນວ່າໃຫ້ທາງລູກນອນກ່ອນບໍ່? ໂດຍ. ຍັງບໍ່ທັນໄດ້ນອນບໍ່ມື້ນີ້ນະ? ຍັງຢູ່. ເອົາ ຊິນອນຈັກໂມງເດ້ຊະ? ອັນນີ້ແຫຼະຊະ ນອນນະບໍ່? ຍັງບໍ່ຫຼັບ. ກິນໄດ້ລຶກຖິ້ມແລ້ວ ອູ້ ເມື່ອຍເດ້. ເອົາດັງກະຕິວມາ. ຈັກໜ້ອຍກໍນອນແລ້ວເນາະ ບໍ່ເຫິງແລ້ວ ເພາະວ່າ ອັນ ເດັກນ້ອຍອັນຈະນອນຊ່ວງຄ່ຳໆຫັ້ນແຫຼະ. ຂວ້ຳແລ້ວບໍ່ນ້ອງຮັງ? ໂດຍ. ແລ້ວຂວ້ຳປີ້ນພິກໄດ້ແລ້ວບໍ່? ຍັງບໍ່ໄດ້ ຍັງ ຍັງຢູ່ບໍ່? ໂດຍ. ນີ້ມັນຍັງນີ້ ເປື້ອນເສື້ອລຸງເດ້ນີ້ ໄປກິນ ປະມານເດືອນປາຍແລ້ວເນາະ. ໂດຍ. ປະມານເດືອນປາຍກໍຂວ້ຳແລ້ວ. ມັນຍັງຕາຜາກເພິ່ນຍັງອີກລະບາດນີ້? ຮະ? ຕາຜາກເພິ່ນຍັງນີ້? ຮະ? ບໍ່ຕ້ອງຫຼັບຕາຊຶ້ງດອກນີ້ ເມື່ອຍເດ້ພີ່ນ້ອງ ເດັກ ເດັກນ້ອຍນີ້. ລົ້ມບໍ່ນີ້? ລົ້ມ. ປາໂທ້ ເນາະ ລົ້ມອະໄລ ເອົາແຕ່ຕາຜາກອັນນີ້ເນາະ. ລົ້ມອະໄລ ມີແຕ່ບາດແຜ. ຢືນກ່ອນ ຢືນກ່ອນ ນີ້ ສົ່ງມັນນີ້ ມັນຫຼຸດນີ້ ສົ່ງ ຫຸ່ນດີໂພດແລ້ວ. ກົ້ນກໍບໍ່ມີ ກົ້ນກໍບໍ່ມີ. ໂອ້ຍ ເມື່ອຍເດ້. ລາວຫຼິ້ນໄປຊິ ມີເດັກນ້ອຍເນາະ ສຸກແລ້ວ. ເອົາຫອມແກ້ມນ້ອງໄປ ຫອມແກ້ມນ້ອງອີກກ່ອນ ເອົາຫອມແກ້ມນ້ອງກ່ອນ. ເອົ້າ ບໍ່ຢາກໄປຊ້ຳບາດນີ້. ແໜ ແໜ ນອນບໍ່? ນອນແລ້ວໃຫ້ແມ່ເຈົ້າຊິໜຶ້ງເຂົ້າເດີ້ນີ້. ນອນ ນອນ ມາ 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 ລຸງກອບນອນມາ. ນອນ ນອນ ໜຶ້ງເຂົ້ານັ້ນບໍ່ມີໃຜເອົາແມ່ຊາ. ໂອ້ຍ ຍິ້ມອີກ. ບໍ່ມີຟືນ. ຟືນບໍ່ມີ. ໂດຍ ຟືນກໍໝົດ. ອ້າວ ໜຶ້ງເຂົ້າກໍລຳບາກແຫຼະຕອນນີ້ ຟືນກໍໝົດແຫຼະ ບໍ່ມີໃຜເອົາແມ່ຊາກໍ ເອົາໜວດອັນນ່າຖູແຂນເພິ່ນ ເປັນຈັ່ງໃດ? ຈິກກະຈີ້ຕິລະ. ມັນກໍຍາວ ຍັງບໍ່ທັນໄດ້ໂກນຖູຢູ່ເນາະ. ເອົາລະ ພີ່ນ້ອງເອີຍ ວັນເວລາແຕ່ລະມື້ນີ້ໄວ. ມື້ນີ້ບໍ່ໄດ້ເຂົ້າໄປບ້ານແກ້ງຫຼວງໃນມື້ນີ້ພີ່ນ້ອງເນາະ ເພາະວ່າຟ້າຝົນຕົກ ທາງຊ່າງໂທມາບອກວ່າ ຖ້າເຂົ້າໄປກໍເຂົ້າບໍ່ໄດ້ ເພາະວ່າຝົນຕົກແຮງ ເລີຍວ່າຊິແກ່ບົງກົບແຫຼະໄປໃຫ້ລາວ ທາງເບິ່ງມື້ອື່ນພຸ້ນແຫຼະພີ່ນ້ອງ ໃຫ້ມັນແລດກ່ອນ ຄັນເຂົ້າໄປກໍແມ່ນຂຶ້ນບໍ່ໄດ້ນະພີ່ນ້ອງເນາະ. ຄ່ຳມານີ້ກໍຍຸງຍັງຫຼາຍຄືເກົ່າຢູ່ບໍ່? ໂດຍ ຫຼາຍຄືເກົ່າ ແຕກຄຶກໆຄືເກົ່າເນາະ. ໂດຍ. ໂອ້ ຈັກໜ້ອຍກະຄືວ່າແຫຼະ ຟ້າຝົນກະຕົກຕະຫຼອດພີ່ນ້ອງ ຈັ່ງຊີ້ແຫຼະ ເຮົາເຫັນນຳກັນນີ້ແຫຼະ. ຟ້າຝົນກະຕົກ. ໄດ້ຫຍັງເດ້ບາດນີ້ ກິນເຂົ້າເນາະພີ່ນ້ອງເອີຍ. ຈັກຊິກິນກັບຫຍັງແຕ່ລະມື້ກະ ແນວກິນມີຢູ່ ແຕ່ວ່າມັນກິນແລ້ວຈັກຊິແນວໃດນະພີ່ນ້ອງ. ຢາກນອນໄດ້ແບບນີ້ບໍ່? ອໍ ນອນອູ່ບໍ່? ໃຊ່ອູ່ນະ ເບິ່ງຫາ ດຽວນີ້ກ່ອນ. ຂະຫຍຳຕິເພິ່ນ ອຶບ ອຶບ ຕິດໃຈ ໂອ້ຍ ໄດ້ຫຼິ້ນນວດແລ້ວຕິດໃຈ. ເຮີ້ຍ ຮຶບ ຮຶບ ຮຶບ. ຊິໄປຫາໜໍ່ໄມ້ແນວຫຍັງມາກິນກໍຍາກຢູ່ເດ້ເຈົ້າກໍເນາະ. ໂດຍ ບໍ່ໄປຫາ ເພາະວ່າບໍ່ມີເວລາເນາະ. ໂດຍ ບໍ່ມີເວລາໄປ ມີແຕ່ອາໄສທາງອາເຈືອງຫັ້ນແຫຼະເນາະ. ໂດຍ ຄັນວ່າທາງອາເຈືອງໄປຫາໜໍ່ໄມ້ ໄປຫາຢູ່ຫາກິນກໍເອົາໄປຫັກມາແກງເນາະ ຕອນແລງ. ໂດຍ ກໍຊິໄດ້ຢູ່ດອກ ຊ່ວງນີ້ໜໍ່ໄມ້ມັນອອກຫຼາຍ. ຟ້າຝົນກໍຕົກລິນອີກແລ້ວພີ່ນ້ອງ. ຫາແມ່ ນີ້ລາວເມື່ອຍ ລາວກໍເລີຍໄປເອົາ ເລີຍບໍ່ໄປເອົາໜໍ່ໄມ້. ບ່ອນຄັນວ່າຂ້າງເຮືອນເຈົ້ານະ ແຖວນັ້ນ ຄັນວ່າອັນນັ້ນກະເອົາໜໍ່ໄມ້ບົງກໍໄດ້ມາຝັງປູກເອົາ ໄດ້ກິນງ່າຍຢູ່ເດ້. ນີ້ແຖວແຈໝ່ອງຫ້ອງພຸ້ນ ໝ່ອງຫ້ອງ ໝ່ອງກົ້ນອັນນ່າ ໝ່ອງຫຼັງຫ້ອງນ້ຳຫັ້ນນະ. ຢ້ານມັນໃຫຍ່ ມັນກໍນັ້ນ ຕັດແຕ່ງເອົາຫັ້ນລະ ຕັດແຕ່ງເອົາ ມັນຕົງກໍພໍໄດ້ກິນຢູ່ເດ້. ໃຊ່ ອ້າຍເຈົ້າມາເອົາເມືອແລ້ວບໍ່ ລົດຈັກຢູ່ຫັ້ນນະ? ໂດຍ ໄປຂຶ້ນນອນ ໄປນອນອູ່. ຝົນຕົກລິນ. ເອົ້າ ມັນຍັງຄືຂຽນເບີໂທໃສ່ ເບີໂທໂທລະສັບ ໂທລະສັບອາເຈືອງ ດັງໂຕ ເບີ ໂທລະສັບ ເອົາ ມີໂທລະສັບໃຊ້ແລ້ວບໍ່ຊະ? ໂດຍ ເອົາຊື້ຕອນມື້ວານນີ້ຊື້. ຮະ? ມື້ວານນີ້ເອົາຊື້. ຊື້ໂທລະສັບໃໝ່ແລ້ວບໍ່? ໂດຍ ໂທລະສັບອັນນັ້ນ. ຫຶ? ໂທລະສັບນ້ອຍໆ. ໂທລະສັບເບີຫັ້ນບໍ່? ໂດຍ ແບບວ່າບໍ່ໄດ້ຫຼິ້ນເນັດໄດ້ຊັ້ນບໍ່? ໂດຍ ໂທລະສັບໂທ ຄັນຊິວ່າກໍໂທລະສັບຕັ້ງໂຕະ. ໂດຍ ຕັ້ງໂຕະ. ອໍ ໂອ້ຍ ອັນນັ້ນມັນເທົ່າໃດ 300,000 ໜຶ່ງເນາະ. 400,000. 400,000 ບໍ່? ໂດຍ 300,000-400,000 ກີບ ພໍໄດ້ໂທເນາະ. ໂດຍ ໂອ້ ນີ້ເດ້ ຂຽນເບີໂທໄວ້ນີ້ເລີຍນີ້ເນາະ. ໂດຍ ເວລາແມ່ ຮະ? ເວລາແມ່ເຮົາມາຢູ່ນີ້ກໍເລີຍອັນນັ້ນ ເອົາເບີ ນີ້ໆ ພີ່ນ້ອງເອີຍ ອັນນີ້ເບີໂທອາເຈືອງ ເບີ ຂຽນຊື່ນຳ. ໂອ້ ເລກທ້າຍ 115 ເນາະ. ໂດຍ ໂອ້ ນີ້ນຳເບີໄດ້ນີ້ພີ່ນ້ອງ ນຳເບີ ເບີໂທ. ໃສ່ແນວໃດ ເປັນນີ້ເດີ. ເອີ ອຸ້ຍ ໂອ້ຍ ເມື່ອຍເດ້ ຝົນຕົກ. ອັນນີ້ມັນນ້ຳມັນຕັ້ງທະລັກມານີ້ບໍ່ເນາະ? ໂດຍ ນ້ຳຝົນຕົກມັນກະຂັງມານີ້. ໂອ້ຍເນາະ ໄປແລ້ວ ຍັງຊິໄປຫຼິ້ນຢູ່ຫາ ມາແມ່. ເນາະ ພີ່ນ້ອງເອີຍ. ຮຶບ ໄປນອນເດີ ລຸງກໍຊິໄປກິນເຂົ້າກ່ອນບັດນີ້ເດີ. ດຽວຈັ່ງວ່າກັນໃໝ່ ນອນລະ ພໍດີລະ ໃຫ້ແມ່ເຮັດວຽກເຮັດງານ. ເງິນເຮົາຊື້ໂທລະສັບເຮົາ ເງິນເຮົາໄວ້ແຕ່ຕອນອ້າຍໃຫ້ຕອນນັ້ນ ເຮົາກໍເລີຍ ອັນນັ້ນ ຊື້ໂທລະສັບເວລາເປັນນັ້ນກິນ. ແຕ່ວ່າໂທລະສັບກໍໂທລະສັບແບບວ່າໂທໄດ້ຢ່າງດຽວ. ໂດຍ. ແບບບໍ່ໄດ້ມີເດັ່ນເນັດເດັ່ນລາຍ ເດັ່ນເບິ່ງຢູທູບໄດ້ພີ່ນ້ອງ ໃນລາຄາ 400,000 ກີບ. ໂດຍ. ປະມານ ອັນນ່າ 600 ບາດ ຫຼື 700 ບາດນີ້ແຫຼະ ຄັນຊິເວົ້າກໍບໍ່ໄດ້ໂທເນາະ. ໂດຍ. ເອົາ ແນ່ໆໆໆ ແນ່. ນັ້ນແຫຼະ ເພື່ອເປັນຫັ້ນເປັນນີ້ເນາະ. ໂດຍ. ເພາະວ່າໂທລະສັບນີ້ມັນຕ້ອງມີເດ້ ເພື່ອເປັນຫັ້ນເປັນນີ້ ພໍໄດ້ໂທຫາ. ເອົາມາ ເອົາລົງນີ້ ລຸງເກັບໄວ້ກ່ອນ. ໂອເຄ ເອົາບາດນີ້ ດິນແລ້ວເນາະ. ເອົາ ຕາມນັ້ນເດີນ້ອງຮັງເດີ ຫັ້ນລະ ໂດຍ ມາຢ້ຽມຢາມເນາະ. ດຽວຊິມາຢ້ຽມຢາມມາອີກເທື່ອໜຶ່ງເນາະ. ໂດຍ ພຸ້ນລະ ຟັງເບິ່ງມື້ອື່ນເດີ. ໂດຍ ພີ່ເສັງຊິໄປຫາກິນເຂົ້າກ່ອນ ວ່າກັນພີ່ນ້ອງ. ໄປເດີ ໄປປ້າແລ້ວ ເມື່ອຍ ໄປແລ້ວ ໄປແລ້ວ. ຟ້າຝົນຕົກດິນພີ່ນ້ອງເອີຍເນາະ. ຜູ້ຮ້ອງນຳຫຼັງໄດ໋ ໄປທາງໃດເດ້ຊິວ່າໄດ້ຫັ້ນເນາະ. ດິນແປັບດຽວກໍເມືອ ລາວຊິວ່າໄດ້ເນາະ. ເອົາ ມື້ນີ້ກໍຟ້າຝົນຕົກດິນພີ່ນ້ອງເນາະ. ຮູ້ສຶກວ່າຊ່ວງທ່ຽງ ອັນນ່າ ຕັ້ງແຕ່ອອກມາແຕ່ບ້ານນ້ອງຄຳດີກໍຟ້າຝົນຕົກເລີຍທັງພີ່ນ້ອງເນາະ. ຝົນຕົກລິນປ່ອຍປາຍ. ໄປເນາະ ດຽວຈັ່ງວ່າຈັ່ງຄຸຍ ມີຫຍັງກັນແດ່ກໍເພີ່ມເຕີມ ແຈ້ງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເດີເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເນາະ ເບິດສູ່ຄູ່ສູ່ຄົນ ສະບາຍດີ ສະບາຍດີພີ່ນ້ອງເນາະ.